ຕອນຢ່າກັນກໍຈະດີວ່າຢ່າກັບແມ່ ປະເລີຍ. ພໍ່ກໍພໍ່ ພໍ່ບໍ່ໄດ້ແພງເຈົ້າ ເຈົ້າບໍ່ມີຄວາມສຸກ ເຈົ້າທຸກຕະຫຼອດ ລູກເວົ້າ. ເວົ້າໄປໂລດ. ຜົວຄົນນັ້ນກໍບໍ່ເອົາອີກແລ້ວ. ຕໍ່ໄປຕໍ່ໜ້າອີກເອົາຕໍ່ໃໝ່ ເຂົາມັກ. ກຳຊິເອົາ ກຳຊິເອົາສ້າງຄອບສ້າງຄົວນັ້ນແມ່ນຫາຜູ້ໃໝ່. ໂດຍ ຜູ້ນີ້ບໍ່ລະ. ໂດຍ ມາ ຄືຈັ່ງຊີ້ແຫຼະພີ່ນ້ອງເອີຍ ກາກະບາດແລ້ວນີ້. ເອົາ ເບິ່ງປະຕູລາວກໍໄດ້ພີ່ນ້ອງເອີຍເນາະ ຄວາມແໜ້ນໜາກັບຄວາມປອດໄພກໍບໍ່ມີວ່າຊັ້ນຊະ ເລື່ອງກອນລັອກກອນຫຍັງເນາະ. ໂອ້ຍ ເນາະ ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນອີກຮອບໜຶ່ງ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ຫຼັງຈາກທີ່ບ່າວຕູນໄດ້ນຳສະເໜີຄລິບນັ້ນລົງໄປເນາະ ແລ້ວກະພີ່ນ້ອງເພິ່ນກະເຫັນເບິດແລ້ວລະເນາະ ກໍຄືກ່ຽວກັບທາງເລື່ອງຜົວລາວທີ່ກັບຄືນມາຢາກຂໍຄືນດີອີກຄັ້ງໜຶ່ງ ແລະ ບັດນີ້ທາງຜູ້ເປັນເມຍແນວໃດກໍຢືນຢັນວ່າບໍ່ເອົາ ບໍ່ເອົາ ກໍບໍ່ຕິລາວແຫຼະພີ່ນ້ອງເອີຍເນາະ ເພາະວ່າ FC ເພິ່ນກະເຫັນດີນຳ ແບບວ່າ ຊິວ່າຈັ່ງໃດພີ່ນ້ອງເອີຍ ຄົນຜູ້ເກົ່າກໍຄືເກົ່າຫັ້ນແຫຼະວ່າຊັ້ນ ເຖິງຊິເອົາກັບຄືນເອົາກັນອີກຮອບ ກະຊິເປັນຄືເກົ່າ ນິໄສແບບເກົ່າວ່າຊັ້ນເນາະ ຖ້າເປັນໄປໄດ້ ກໍໃຫ້ທາງແມ່ນ້ອງໃຈດີນີ້ຕັດຂາດຊະວ່າຊັ້ນ ຫາໃໝ່ຍັງດີກວ່າວ່າຊັ້ນເນາະ ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ກໍແມ່ນຄວາມ ບ່າວຕູນກໍເຫັນດີນຳຢູ່ເນາະ ຕາມທີ່ລາວເລົ່າມານີ້ ຢູ່ນຳກັນກໍນອນໄຫ້ຄູ່ຄືນລາວວ່າ ຜົວເຮັດໃສ່ ບໍ່ມີຄວາມສຸກລາວວ່າ. ແຕ່ລູກໂຕນເພິ່ນຢູ່ພີ່ນ້ອງ ຊິວ່າແນວໃດເນາະ ເອົາ ກໍມີແຕ່ວ່າໃນຄ່ຳຄືນນີ້ເນາະ ມື້ແລງນີ້ ເອີຍ ຄັນເປັນໄປໄດ້ນີ້ກໍ ມັນບໍ່ນອນເດີ ເຮືອນຫຼັງນີ້ເດີ ໂດຍ ໄປນອນຢູ່ອັນພຸ້ນແຫຼະ ເຮືອນ ໂດຍ ສຳບາຍດີ ເຮືອນນ້ອງອັນນັ້ນພຸ້ນແຫຼະ ນ້ອງຫຼອກແຄພຸ້ນ ໂດຍ ເອົາເວີຍ ເອົາ ໜິບໄມເຮົາແດ່ຈັກບາດ ໂອເຄ ໂຕ ຄັກແນ່ດີພີ່ນ້ອງເອີຍ ມາ ບາດນີ້ລົງມາຢູ່ຂ້າງລ່າງພີ້ ຢ້ານວ່າມັນຮ້ອນມັນເອົ້າ ເນາະ ນີ້ແຫຼະເນາະ ຊຸດປັບ ແມ່ນບໍ່ມີຫຍັງເກາະແລ້ວນະ ຊິເວົ້າແລ້ວກໍໄດ້ ໄປ ນັ່ງຢູ່ພຸ້ນກໍໄດ້ ໄປ ດຽວໂອ້ລົມພູດຄຸຍກ່ອນພີ່ນ້ອງເອີຍ ຖາມຈາກປາກລາວອີກຄັ້ງໜຶ່ງກ່ອນເນາະ ທີ່ ອ່ອນໆ ອ້າຍນະ ເກັບກອບນະ ເອີຍ ອາເລຍ ກິນບໍ່ນ້ຳນີ້ ເລຍເອີຍ ກິນບໍ່ລູກຫຼ້າ ມື້ດັງ ວ່າເດີ ບໍ່ວຸ່ນວາຍກັນນີ້ນີ້ ມັນຢ້ານ ເອົາ ເລຍເອີຍ ເລຍ ເບິ່ງໜ້າບ່າວອະໄຫ້ ເອົາແລ້ວ ບໍ່ຢາກບໍ່ນີ້ ເອົາໃຫ້ເພິ່ນນະ ເອີ ດຽວເພິ່ນຢາກໄປຫຼິ້ນໄປຫົວ ໄດ້ເດີ ເອີ ເອົາແມ່ອຳ ເອີບ ເອີ ກິນແມ່ ໄຄຢູ່ດອກ ຄັນເພິ່ນບໍ່ໃຫ້ນັ້ນກໍໄດ້ພີ່ນ້ອງເອີຍ ກິນເດີ ຊື້ມາໃຫ້ເດີ ເອີຍ ເອົາເນາະ ກະອັນນີ້ພີ່ນ້ອງ ມານີ້ກໍຖືວ່າເປັນຄັ້ງທີສອງແລ້ວເວີຍ ໂດຍ ທີ່ລາວມານີ້ເດ້ ໂດຍ ຊ່ວງອັນນັ້ນບໍ່ ຂໍອະນຸຍາດເດີ ນັ່ງນຳນີ້ ອັນວ່າລາວມາຊ່ວງນັ້ນນະ ຫຼັງຈາກທີ່ເວົ້າກັນແບບເຮັດບົດບັນທຶກປະຈຳວັນ ຮອບນັ້ນນັ້ນ ຜ່ານໄປຈັກມື້ເພິ່ນມາຮອບແລກ? ເທື່ອໜຶ່ງ ຜ່ານໄປມື້ໜຶ່ງ ໂດຍ ມື້ສອງລະມາບໍ່? ໂດຍ ມື້ນີ້ແຫຼະມັນເຂົ້າເຮືອນພໍ່ ບໍ່? ໂດຍ ມາຮອບກ່ອນບໍ່ໄດ້ເຂົ້າບໍ່? ໂດຍ ເຂົາຢູ່ໂຮງງານ. ພໍ່ເຈົ້າຢູ່ໂຮງງານພຸ້ນ? ບໍ່ ບັດເຂົາ ອັນເຂົາຢູ່ໂຮງງານ ແລ້ວກໍພໍ່ເຂົາລ້ຽງ ມັນຢາກຖາມໃຫ້ພໍ່ເຂົາລ້ຽງ ຖາມພໍ່ ພໍ່ເຂົາລ້ຽງວ່າ ຂ້ອຍບໍ່ໄດ້ວຸ້ນນຳເຈົ້າເດີ ບໍ່ແມ່ນຂ້ອຍໃຫ້ຊຸມເຈົ້າປະກັນໄດ໋ ພໍ່ເຂົາລ້ຽງເວົ້າ ຂ້ອຍກໍບໍ່ຈັກເລື່ອງລາວຊຸມເຈົ້າ. ພໍ່ນ້ອງລ້ຽງເວົ້າຫັ້ນບໍ່? ໂດຍ. ອໍ ປະກັນ ບໍ່ແມ່ນວ່າອ້າຍໃຫ້ປະ ໃຈເຈົ້າ ຊຸມເຈົ້າເອງ ລູກເມຍເຈົ້າເອງ ກັບເຈົ້າເອງ. ຊິເວົ້າງ່າຍໆນີ້ກໍຄືທາງພໍ່ນ້ອງໃຈລີນີ້ກໍໄປຖາມລຸງກ່ອນ. ໂດຍ. ແນະນຳເປັນລຸງເນາະ ລຸງບໍ່? ໂດຍ. ລຸງເດ້ເນາະ. ໂດຍ. ເພາະວ່າທາງພໍ່ນ້ອງລ້ຽງກະ ລາວກະເວົ້າບໍ່ໄດ້ນະ. ໂດຍ. ດຽວກະ ລາວກະເວົ້າງ່າຍໆກະສຸດແລ້ວແຕ່ຄົນສອງຄົນ. ໂດຍ. ຊິປະຫຼືບໍ່ປະກະແມ່ນຢູ່ເຈົ້າສອງຄົນເນາະ. ໂດຍ. ທີ່ລາວເຂົ້າໄປຖາມແລ້ວ ຢາກໃຫ້ທາງລຸງນີ້ໄດ້ມາຖາມບໍ່? ໂດຍ ຕິດຕໍ່ ພໍ່ເຂົາລ້ຽງວ່າບໍ່ແມ່ນນ້ອງຕົວເອງກະຕິດຕໍ່ໃຫ້ເຈົ້າອີກ ບໍ່ແມ່ນຜູ້ອື່ນຜູ້ໄກເດ້ ນ້ອງຕົວເອງກະໃຫ້ຕິດຕໍ່ ເຈົ້າເປັນບ້າ. ເຈົ້າຢາກໄດ້ກະເຈົ້າຖາມເອງ ເມຍເຈົ້າ ເຈົ້າຖາມເອງກະພໍ. ຄັນເມຍເຈົ້າຢາກມັກກະມັກ ບໍ່ແມ່ນສຸດນຳເຮົາ ບໍ່ແມ່ນເຮົາຢາກໄດ້. ພໍ່ລ້ຽງວ່າ ຢ່າກັນແລ້ວກະຢ່າ. ມັນໂດດ ມັນຈະຕິດຕໍ່ກັບພໍ່ເຂົາລ້ຽງ. ພໍ່ເຂົາລ້ຽງເວົ້າຕິດຕໍ່ບໍ່ໄດ້ເດ້ ນ້ອງຕົວເອງ ບໍ່ແມ່ນຜູ້ອື່ນຕິດຕໍ່ໄດ້. ເຖິງແມ້ວ່າຜູ້ເປັນອ້າຍເຈົ້ານີ້ ຫຼືວ່າລຸງນີ້ກໍຊິເວົ້າກໍຊິບັງຄັບໃຫ້ເຈົ້າເອົາກໍບໍ່ໄດ້ເນາະ. ໂດຍ. ເພາະວ່າມັນທັງນີ້ແລະທັງນັ້ນ ມັນຂຶ້ນຢູ່ກັບຄົນສອງຄົນ. ໂດຍ. ໜຶ່ງຄືເຈົ້າຫັ້ນ ສອງ ໂດຍ ແມ່ນຜົວເຈົ້າເນາະ. ໂດຍ. ຊິຮູ້ດີທີ່ສຸດນະພີ່ນ້ອງເອີຍ ວ່າເປັນແບບໃດເນາະ. ກໍຄືມາມື້ເວັນນີ້ກະແມ່ນເປັນຄັ້ງທີສອງແມ່ນບໍ່? ໂດຍ. ແລ້ວກໍຍ່າງເຂົ້າພຸ້ນແຫຼະພີ່ນ້ອງ ເຂົ້າໄປຫາທາງພໍ່ເຈົ້າເນາະ ທາງພໍ່ຕູ້ຫັ້ນ. ໂດຍ. ມາແລ້ວຢາກຂໍຄືນດີວ່າຊັ້ນ. ຢາກຂໍຄືນດີ ຢາກກັບມາ ຖ້າວ່າຢາກຂໍຄືນດີ ຢາກອັນນັ້ນ ຄືບໍ່ເວົ້າຕັ້ງແຕ່ແລກເນາະ. ໂດຍ. ຕັ້ງແຕ່ຄຸຍກັນເວົ້າກັນພຸ້ນເນາະ. ແຕ່ເອື້ອຍບໍ່ເອົາເດ້. ຢືນຢັນເລີຍ. ໂດຍ. ທົນທຸກມາຫຼາຍແລ້ວເນາະ. ໂດຍ. ແຕ່ຢູ່ນຳກັນກະ ແຕ່ຜິດທຳມະດາ ແບບຢ່າກັນຍັງອີ່ຕົນຢູ່ ຜົວແບບວ່າຜົວເຮັດໃຫ້ຕະຫຼອດທຸກຕະຫຼອດ ກະບໍ່ໄດ້ຄິດອີ່ຕົນ ບໍ່ໄດ້ຄິດຢາກເອົາ. ເວົ້າງ່າຍໆເບິດລະ. ໂດຍ. ເບິດຄວາມສົງສານລະ. ໂດຍ. ຄິດເຫັນໂຕທີ່ເພິ່ນເຮັດໃຫ້ເຮົານີ້. ໂດຍ. ໃຫ້ໃສ່ແມ່ເຂົາລາແດ່ ໃຫ້ໃສ່ນັ້ນແດ່ ໃຫ້ບັດຢ່າກັນ. ແລ້ວໃຫ້ ໃຜໃຫ້? ຜົວ. ຜູ້ຜົວນະ. ໂດຍ. ມັນຢ້ານຢ່າກັນເດ້. ມັນໃຫ້ກ່ອນ. ນ້ຳຕາໄຫຼ. ໂດຍ. ນ້ຳຕາໄຫຼກະເອື້ອຍບໍ່ໄດ້ສົງສານລະ ລາວເຮັດໃສ່ຕະຫຼອດ. ຄັນເອື້ອຍເຮັດໃສ່ກັບຜົວໃຫ້ແນວນີ້ກະເອື້ອຍກະສົງສານຄືກັນ. ແບບວ່າຜິດກະເຄີຍຜິດ ແບບວ່າຜິດທຳມະດາ. ນີ້ຜິດຕະຫຼອດ ເຮັດໃສ່ຕະຫຼອດ ກະເອື້ອຍບໍ່ເອົາ. ມັນເໜືອຄວາມອົດທົນແຫຼະເນາະ. ໂດຍ. ຄັນຜິດກັນນີ້ ເບິ່ງນີ້ກະລຸນີ້ກະມັນເຕະໃສ່ໂລດ. ຝາເຮືອນນີ້. ໂດຍ. ເຕະໝົດ. ມັນເຮັດໃສ່ເຮືອນນີ້. ຕີນມັນ. ມັນຢັນໝົດ. ຢັນຝາທີ່ຜູ້ໃຫຍ່ເພິ່ນຊື້ມາແອ້ມໃຫ້ນີ້. ໂດຍ. ໂອ້ຍ ພີ່ນ້ອງ. ຄັນໝໍ້ແບບວ່າຄຸຫຍັງມັນຖິ້ມ ຄັນມັນຜິດກັນ. ຮ້າຍກັນແລ້ວທຳຮ້າຍເຂົ້າຂອງ. ໂດຍ. ໝາກເຜັດຫຍັງກະມັນຕຳລາຍ ໝາກເຜັດກະມັນຖິ້ມເອົາໄວ້ຢູ່ຫັ້ນແຫຼະ ເກືອກໍຄືກັນ ແປ້ງນົວຄືກັນແຫຼະ ມັນເຮັດໃສ່ເດ້. ເຮັດໃສ່ເຈົ້າຫັ້ນເດ້. ໂດຍ. ໂອ້ ຕະຫຼອດແບບນີ້. ບໍ່ແມ່ນເທື່ອດຽວ ມັນຢາກມາເຂົ້າກະອົດເອົາແບບນັ້ນ ເທື່ອດຽວນັ້ນ. ນີ້ ໂອ້ຍ ຈັກເທົ່າໃດເທື່ອຢູ່ນຳກັນກະຕະຫຼອດເລີຍ. ແບບວ່ານັບບໍ່ໄດ້ ແບບທຸກສິ່ງທຸກຢ່າງຫຼາຍແນວ ເຮົາເຮັດ ໂຕນີ້ບໍ່ດີ ໂຕນີ້ດີຄະແນນ ບໍ່ວ່າດີຕະຫຼອດ. ນີ້ວ່າບໍ່ມີຫຍັງສົງສານເລີຍ. ບໍ່ມີໝ່ອງດີເລີຍວ່າຊັ້ນຊະ. ໂດຍ ໂດຍ. ເອົານຳໃດມີແຕ່ທຳຮ້າຍຈິດໃຈເມຍນີ້. ໂດຍ. ເຮັດໃສ່ແຕ່ເມຍນີ້ວ່າຕິ. ໂດຍ. ລາວກໍສຸດແຕ່ສູ້ເດ້ພີ່ນ້ອງ ສຸດແຕ່ອົດທົນ ແຕ່ວ່າຜູ້ຜົວປະເທດໃສ່ແຕ່ລາວຫັ້ນ ເຮັດໃສ່ແບບນັ້ນແບບນີ້ນະເນາະ. ໂດຍ. ຟັງເວົ້ານີ້ ສຸດກ່ອນນະ ຢາກໄປຢູ່ເຮືອນພໍ່ແມ່ລາວ ແບບວ່າຍັງອົດ ເວົ້າຖືຊື່ໆກະເປົາ ແບບວ່າກັບກະເປົາ ແບບວ່າ ແບບຜ້າຫົ່ມຜ້າຫອກ ວ່າໄປນອນຢູ່ເຮືອນອ້າຍລາວ ຖືຊື່ໆ ວ່າກັບຄືນ. ລາວມັນເວົ້າຂີ້ຕົວະມັນ. ບັດເອື້ອຍຢາກເປັນເຮືອນເປັນຊານ ບັດເທື່ອນີ້ອົດບໍ່ໄດ້ນະ. ມັນ ໄປເລີຍແຫຼະ ມັນເກີນ ມັນເຮັດໃສ່ຕະຫຼອດ ໂດຍ. ເກີນຂີດຈຳກັດ ໄປເລີຍ ໂດຍ ອົດບໍ່ໄດ້ເລີຍ ໄປແລ້ວ. ຊິວ່າແນວໃດພີ່ນ້ອງ ບໍ່ຖືກໃຜກໍບໍ່ຮູ້ຄືເວົ້າແຫຼະ. ອັນນີ້ແຫຼະກໍຈັ່ງວ່າເພິ່ນເອີ້ນ ຊິວ່າຈັ່ງໃດພີ່ນ້ອງເອີຍ. ນ້ອງກໍເຫັນແຫຼະ ຕອນລາວ ນ້ອງມາກໍມັນກໍເປີດເພງນອນແຫຼະ. ນ້ອງກໍເຫັນຄືກັນ ແບບເຫັນວ່າຕົວະ ເຫັນ ຄັນນ້ອງບໍ່ເຫັນກໍນ້ອງເວົ້າຕົວະ. ເຫັນຢູ່ບາງຄັ້ງຫັ້ນນະພີ່ນ້ອງເອີຍ. ກໍບໍ່ໄດ້ວ່າພ້ອມພຸ້ນພຽງພີ້ເນາະ ກະແຕ່ລະຄັ້ງບາງເທື່ອນະພີ່ນ້ອງ ຄືທາງບ່າວຕູນບໍ່ໄດ້ຖ່າຍຄລິບກໍມີບາງເທື່ອນະ ກະຊວນຫຼາຍເລີຍຫັ້ນນະ ກະບໍ່ແມ່ນວ່າເຂົ້າຂ້າງເອື້ອຍລາວດອກ ບໍ່ແມ່ນວ່າເຂົ້າຂ້າງທາງນີ້ດອກ ສ່ວນຫຼາຍມີແຕ່ເຫັນທາງເມຍນີ້ເຮັດວຽກ ຫຼືວ່າເຮັດນັ້ນເຮັດນີ້ ໄປເອົາຟືນເອົາດົວ ຜົວບໍ່ໄດ້ຄ່ອຍໄດ້ໄປ ບໍ່ໄດ້ຄ່ອຍໄດ້ເຮັດຫັ້ນນະ. ເອີຍເນາະ ພີ່ນ້ອງເອີຍ ມື້ເວັນນີ້ລາວມາ ລາວກໍເວົ້າຫັ້ນແຫຼະ. ຍອມໝົດ. ຍອມໝົດບໍ່? ໂດຍ. ເປັນໄດ້ໄປຄຸຍກັບທາງ ຫຼັງຈາກທີ່ເຮົາກັບເມືອ ໂດຍ. ເພິ່ນວ່າແນວໃດ? ຫຼັງຈາກທີ່ເຮົາເມືອແລ້ວ ເພິ່ນເວົ້າຕໍ່ຢູ່ບໍ່? ເວົ້າ ລາວກໍເມືອເລີຍ. ບໍ່? ນ້ອງຈັກເມືອ ລືມແລ້ວ ນ້ອງເມືອກ່ອນ ຈັກລາວເມືອກ່ອນ ຢ້ານລາວເມືອກ່ອນ. ເຮົານີ້ແຫຼະເມືອກ່ອນ ເຮົາອອກກ່ອນ. ອອກກ່ອນ. ແມ່ນ. ລາວເວົ້າ ເມືອເດີພໍ່ເດີ ພໍ່ເວົ້າ ຢູ່ເຮັດຫຍັງ ຢ່າ ຊຸມເຈົ້າຢ່າກັນລະເມືອເດ້. ເກີດເປັນລະຍາກເດ້ ຜູ້ອື່ນເຮັດລະເຂົາເວົ້າເຈົ້າເດ້ລູກເອີຍ. ຢ່າແລ້ວກໍຢ່າ ເຮັດພີ່ເຮັດນ້ອງ ພໍ່ເວົ້າ. ກໍປົກກະຕິແລ້ວເນາະ. ຢູ່ດົນໄປກໍຍາກ ກໍລາວເວົ້າ ເມືອເດີພໍ່ເດີ. ລາວເວົ້າເທົ່ານັ້ນ. ເພາະວ່າທາງພໍ່ຕູ້ນີ້ກະຄືຜູ້ເປັນພໍ່ທາງເອື້ອຍລາວນີ້ກະດ້ວຍຄວາມຫວັງດີຂອງລາວຫັ້ນແຫຼະພີ່ນ້ອງເອີຍ ກະແມ່ນ ເພາະວ່າໜຶ່ງ ກ່ອນຈະເລີກລາຢ່າຮ້າງກັນເນາະ ຜູ້ໃຫຍ່ສອງກ້ຳສອງຝ່າຍມາຄຸຍກັນ ແລ້ວກະເຮັດບົດບັນທຶກປະຈຳວັນໄວ້ຫັ້ນນະພີ່ນ້ອງ. ແລ້ວກະຄືຖ້າສົມມຸດວ່າມັນເປັນຫຍັງມາຄືຈັ່ງຊີ້ແຫຼະ ສົມມຸດວ່າທາງນີ້ເປັນຫຍັງ ແລະ ສົມມຸດວ່າທ່ຽວໄປທ່ຽວມາຈັ່ງຊີ້ ເວົ້າພື້ນວ່າ ເວົ້າໃນຄວາມມັນບໍ່ດີເນາະ. ໂດຍ. ຖ້າສົມມຸດວ່າມີຄົນບໍ່ມັກຂີ້ໜ້າລາວຊ້ຳ ວ່າຊັ້ນຊະ ບໍ່ມັກຂີ້ໜ້າພໍ່ໃຈດີນະ ແລ້ວບັດນີ້ລະມັກມາເຮັດທຳຮ້າຍ ຫຼືວ່າເປັນຫັ້ນເປັນນີ້ມາ ແຕ່ວ່າມັນອາດຈະບໍ່ແມ່ນດອກ ຜູ້ອື່ນເຮັດນີ້ ແຕ່ວ່າບັດທາງຜູ້ໃຫຍ່ ຫຼືວ່າທີ່ເພິ່ນນີ້ແຫຼະເນາະ ທີ່ເພິ່ນຄຸຍກັນນີ້ແຫຼະເນາະ. ໂດຍ. ເຖົ້າແກ່ໃນໂຮມ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນນະ ແລ້ວເພິ່ນກໍຊິຄິດວ່າເປັນລາວຫັ້ນ. ໂດຍ. ເນາະ. ໂດຍ. ແລ້ວບັດນີ້ທາງພໍ່ຕູ້ກໍເລີຍໃຫ້ເມືອ ເປັນຫຍັງມາແລ້ວມັນຍາກ. ໂດຍ. ເນາະ ມັນກໍແມ່ນຄວາມລາວຢູ່ດອກພີ່ນ້ອງເອີຍ ເທື່ອບໍ່ຫວັງດີເນາະ. ໂດຍ. ເພື່ອມີຜູ້ຊັງຈັ່ງຊີ້ນະພີ່ນ້ອງ ມັນກໍແມ່ນຢູ່. ຕົກໃຈຢູ່ບໍ່ ມາ ເພິ່ນມາມື້ເວັນນີ້? ໂດຍ ຕົກໃຈ ແຕ່ເອື້ອຍນັ່ງຢູ່ນີ້ກໍບໍ່ເຫັນເຮືອນບັງ ມັນມາແຕ່ພຸ້ນ ມາແຕ່ເໜືອພຸ້ນ. ບໍ່ເຫັນແຫຼະ ບັດໄດ້ຍິນສາວລ້ຽງມາບອກ ເອື້ອຍກໍໄປເຮືອນພໍ່ແມ່ນະ. ອຸ້ມລູກໜີເລີຍ. ໂດຍ ອຸ້ມລູກໜີເລີຍ. ບໍ່ຢູ່ຕໍ່. ເຂົາເຈົ້າວ່າລາວມານຳ. ມານຳຜູ້ດຽວ. ໂດຍ ນຳຜູ້ດຽວນະ. ມັນກໍເປັນໄປບໍ່ໄດ້ແຫຼະເນາະ. ໂດຍ. ປະຢ່າຮ້າງກັນກໍຢ່າໂລດແຫຼະ ເຮັດໄດ້ຊະ ກໍຄືຖືວ່າເບິດເວນເບິດກຳເບິດບຸນຕໍ່ກັນ. ໂດຍ. ເອົາຈັ່ງຊີ້ແຫຼະພີ່ນ້ອງເອີຍເນາະ ມັນກໍເປັນເລື່ອງຂອງທຳມະຊາດຄືເວົ້າຫັ້ນແຫຼະ. ນ້ອງກໍໄດ້ຍິນມັນວ່າຍອມໝົດ ຍອມ ຫຼາຍແນວຫຼາຍຢ່າງໝົດ ລາວຍອມ. ມີພົບກໍຕ້ອງມີຈາກ ຄົນເຮົາເບິດບຸນແລ້ວກະຈາກກັນ ເບິດເທົ່ານັ້ນແຫຼະເນາະ. ບໍ່ຕິດອກພີ່ນ້ອງ ເຮັດໃດໆ ຂອງທຳມະຊາດ ພີ່ນ້ອງເພິ່ນກໍຊິຮູ້ດີຢູ່ດອກເນາະ. ອັນວ່າ ຄືທາງ FC ຜູ້ໃຫຍ່ໃຈດີ FC ຜູ້ເພິ່ນຮັບເບິ່ງຮັບຊົມຢູ່ນີ້ ທັງນີ້ແລະທັງນັ້ນ ທີ່ເພິ່ນສະແດງຄວາມຄິດເຫັນກັນເຂົ້າມາຕ່າງໆກັນຫຼາຍ ຂຶ້ນຢູ່ນຳເຈົ້າ. ໂດຍ. ຖ້າວ່າເຈົ້າບໍ່ເອົາກໍແມ່ນຈົບ. ໂດຍ. ຜົວຄົນນີ້ ຄົນຊູຊີບໍ່ໄດ້ເອົາກະລາວມາແບບນີ້ແຫຼະ ຢ່າກັນແລ້ວກະຍັງມາ. ຄົນຊູຊີເດ້ ຄົນບໍ່ໄດ້ຢ້ານ ຄົນຊູຊີ. ໂດຍ. ຄົນມຶນ. ໂດຍ ບໍ່ແມ່ນມັນມານີ້ວ່າເອື້ອຍມັກ ບໍ່ ຢ່າກັນແລ້ວ ຮອດເຖົ້າຮອດແກ່ແລ້ວ ຍັງລາວມາຢູ່. ລາວຄິດໃຈລາວຍັງຢາກໄດ້ເດ້ ຍັງຢາກໄດ້. ໂດຍ ລາວມາ ບັດເອື້ອຍນີ້ບໍ່ໄດ້ເອົາລາວ. ມັນອີ່ມແລ້ວເນາະ. ໂດຍ. ມັນເກີດຄວາມເບື່ອໜ່າຍແຫຼະ. ເອົາ ກໍມີແຕ່ວ່າຄຳວ່າໜັກແໜ້ນ ຖ້າວ່າບໍ່ເອົາກໍແມ່ນບໍ່ວຸ່ນວາຍ. ໂດຍ. ບໍ່ເອົາກໍຄືບໍ່ເອົາ ກໍແມ່ນຈົບ. ໂດຍ. ບັດເທົ່ານັ້ນແຫຼະເອີຍ. ໂດຍ. ເພາະວ່າມັນທັງນີ້ທັງນັ້ນ ມັນຂຶ້ນຢູ່ນຳເຈົ້າເດ້. ໂດຍ. ອັນນີ້ບ່າວຕູນກໍບໍ່ໄດ້ພ້ອມພຸ້ນພຽງພີ້ ພີ່ນ້ອງເອີຍ. ໂດຍ. ກໍເປັນ ທີ່ວ່າຈັ່ງໃດພີ່ນ້ອງເອີຍ ມັນຄືລາວເວົ້າ ຄືລາວເລົ່າສູ່ຟັງແຫຼະເນາະ ມັນບໍ່ໄຫວແລ້ວລາວວ່າ ເຮັດໃສ່ກັນ ມັນບໍ່ມີຄວາມສຸກວ່າຊັ້ນສາ. ທາງເອື້ອຍລາວນີ້ກໍໄດ້ ມັນເໜືອຄວາມອົດທົນ ນອນແຕ່ລະຄືນກໍນອນໄຫ້ຢູ່ ນ້ຳຕາໄຫຼຢູ່ວ່າຊັ້ນ. ບາງເທື່ອເຮັດໃສ່ຢາກຮ້າຍມາເຕະຝາເຮືອນຝາຫຍັງໃສ່ ເກືອພິກປຶງນົວ ຕຳບັກພິກກໍຕຳປະຊົດນະ ຕຳຫຼາຍໆນະພີ່ນ້ອງເອີຍ. ທັງໆທີ່ຕຳໃຫ້ພໍກິນກໍແມ່ນຢາເນາະ. ໂດຍ. ຕຳຫຼາຍໆ ຕຳ ບໍ່ເຮັດໃສ່ ເກືອພິກປຶງນົວ. ໂດຍ. ເທຖິ້ມບໍ່? ມັນແບບວ່າກິນບໍ່ໄດ້ ສອງສາມມື້ ແບບວ່າຕຳຫຼາຍໄວ້ຢູ່ໃນຄົກ. ບາງເທື່ອກະແປ້ງນົວກະມັນໄວ້ແບບນີ້ແຫຼະ ແບບຢູ່ໃນເຮືອນນະ. ມັນບໍ່ໄດ້ເອົາໄວ້ດີແຫຼະ ຢາຍໄປຫັ້ນແຫຼະ. ໂດຍ ຢາຍແປ້ງນົວ ບໍ່ໄວ້ໃຫ້ເປັນລະບຽບຮຽບຮ້ອຍ. ໂດຍ ລາວເຮັດໃສ່ເດ້. ຜູ້ເມຍເຫັນແລ້ວກະເກັບ. ໂດຍ ເກັບ. ມ້ຽນໃຫ້ມັນສະອາດສະອ້ານເນາະ. ໂດຍ ເຮືອນນ້ອຍໆ ບໍ່ມີໝ່ອງຢູ່. ແມ່ນບໍ່ ຜ້າບຸ້ມນີ້? ໂດຍ ນີ້ ໂຕນີ້. ເບິ່ງໆ ພີ່ນ້ອງ ບ່າວຕູນຊິຫັນໃຫ້ເບິ່ງ ເພິ່ນເຮັດໄດ້ ເອົາຕີນບໍ່ເຕະນັ້ນນະ? ໂດຍ ເອົາຕີນ. ໂອ້ ນີ້ເດ້ພີ່ນ້ອງເອີຍ ນີ້ ນີ້ ແບບຕັ້ງເບື້ອງນີ້ ແບບວ່າຕັ້ງເບື້ອງນີ້. ແບບນີ້ ແມ່ນບໍ່? ອັນ ໂດຍ ເລັ່ງອອກມານີ້ນະ. ໂດຍ. ເຕະທາງໃນພຸ້ນ. ໂດຍ ທາງໃນ. ປາດໂທ້ ກະສອງບ່ອນນີ້ແຫຼະ ນີ້ ສອງບ່ອນນີ້ກັບນີ້ ສາມຢູ່ນີ້. ໂອ້ ບໍ່ແມ່ນ ນີ້ກະດ້າງ ບໍ່ແມ່ນມັນເລັ່ງອອກບໍ່? ເຕະຢູ່ທາງໃນອອກມາ. ໂດຍ. ຕີນເຕະຝານີ້. ໂດຍ. ໂອ້ໂຫ ພີ່ນ້ອງເອີຍ ນີ້ນຳ. ໂດຍ. ຄັກແນ່ເດຈານີ້ເນາະ ແບບມັນຢາກຮ້າຍ ແບບວ່າເຄື່ອງຢູ່ໃນເຮືອນ ແບບວ່າມັນເຮັດໃສ່ ມັນເຮັດໃສ່. ໂອ້ ມັນກໍບໍ່ຄວນ ຄືວ່າຫັ້ນແຫຼະ. ໂດຍ ມັນກໍບໍ່ຄວນເຮັດແນວນັ້ນ ມັນ ແບບວ່າຢູ່ນຳກັນ ແບບວ່າຊື້ແປ້ງນົວ ຊື້ໝາກເຜັດວ່າໃຫ້ກິນແຫຼະ ແບບວ່າເຮັດໃສ່ຫັ້ນບໍ່ໄດ້ ເຮັດບໍ່ໄດ້ ກໍແປ້ງນົວກໍເອື້ອຍຊື້ໄປເສຍາເຂົາ ໄປເຂົາລ້ຽງໃຫ້ 50 ຊື້ເອົາປີກ້ວຍແດ່ ເງິນມັນກໍບໍ່ແມ່ນ. ບັດຢູ່ນຳກັນຜິດກັນ ບໍ່ວ່າບໍ່ຜິດ ເອື້ອຍກໍຮູ້ຄືກັນ ແຕ່ມັນເກີນຕະຫຼອດ. ເນາະ ທາງນ້ອງໃຈດີເພິ່ນເດ້ ສະ ເຫັນໃນເມື່ອພໍ່ມາແນວນີ້ ເພິ່ນວ່າແນວໃດ? ລາວກໍບໍ່ມ່ວນຄືກັນ ຢ້ານແຕ່ເອື້ອຍກັບ ຕອນຢ່າກັນກໍໃຈດີວ່າຢ່າກັບແມ່ ປະເລີຍ ພໍ່ກໍພໍ່ ພໍ່ບໍ່ໄດ້ແພງເຈົ້າ ເຈົ້າບໍ່ມີຄວາມສຸກ ເຈົ້າທຸກຕະຫຼອດ ລູກເວົ້າ. ອັນນີ້ກະມັນໜ້າບູດ ບັດພໍ່ມາ ບັດພໍ່ກະພໍ່ຄິງແບບບໍ່ໄດ້ລ້ຽງມັນ ພໍ່ກະບໍ່ໄດ້ແພງ ແບບວ່າລູກບໍ່ໄດ້ລູກ ພໍ່ເວົ້າ ແບບລູກກະຄືກັນ ພໍ່ກະບໍ່ແມ່ນພໍ່ນະ. ແບບລູກກໍລູກແທ້ໆ ແບບວ່າພໍ່ບໍ່ໄດ້ວຸ່ນວາຍກັບລາວແຕ່ນ້ອຍເດ້. ຄັນພໍ່ວ່າຢ້ຽມຢາມກໍລູກແທ້ ປະກັນກໍລູກແທ້ ແບບວ່າມັນເປັນສາວນີ້ມາເຫັນໃຈດີ ໃຈດີເຫັນມັນ ກໍມັນບໍ່ໄດ້ແພງໃຈດີ ມັນເວົ້າລູກຄືບໍ່ໄດ້ລູກ ໄດ້ເງິນກໍມັນບໍ່ໃຫ້ໃຈດີ ມີແຕ່ຂໍນຳໃຈດີແຫຼະ ສ່ວນຫຼາຍນະ. ໂດຍ ມີແຕ່ຂໍນຳລູກນະ. ໂດຍ ມັນໄດ້ເງິນກໍມັນບໍ່ໄດ້ຂໍນຳໃຈດີ ບໍ່ໄດ້ຂໍນຳມັນ ມັນບໍ່ໄດ້ໃຫ້ໃຈດີ. ຕາຍພີ່ນ້ອງ ແບບຄືຜູ້ອື່ນຜູ້ໄກນະ ກັບໃຈດີ ຄືບໍ່ແມ່ນສາຍເລືອດເຈົ້າຂອງນີ້ຕິ? ໂດຍ ແບບນັ້ນແຫຼະ. ຄືລູກຄົນອື່ນນີ້ຕິ? ໂດຍ ແບບໃຈລາວບໍ່ໄດ້ຕັ້ງໃຈຢາກສ້າງຄອບສ້າງຄົວ ແບບວ່າຜູ້ໃຫຍ່ໃຈດີຊ່ອຍ ແບບວ່າມັນບໍ່ໄດ້ໃຈດີແຫຼະ ມັນບໍ່ໄດ້ສ້າງ ຕັ້ງໃຈສ້າງຄອບສ້າງຄົວ ຄືເພື່ອນເຂົານີ້ກໍສ້າງຄອບສ້າງຄົວກໍດີໃຈແຫຼະ ມັນ ເອື້ອຍ ຜູ້ດຽວເອື້ອຍກັບລູກແຫຼະດີໃຈ. ເອື້ອຍທຸກຫຼາຍເດ້ ມັນຕັ້ງໃຈມັນຢາກເຮັດໃສ່ ມັນຢາກຢູ່ ແຕ່ມັນເຮັດໃສ່ຕະຫຼອດ ມັນບໍ່ດີແຫຼະ. ເອື້ອຍນີ້ທຸກກັບລູກນີ້. ລູກສາວຈົນບອກ ໂດຍ ວ່າແມ່ເອີຍ ໂດຍ ຖ້າປະແລ້ວຢ່າກັບເອົາອີກເດີ. ໂດຍ ປະມານນີ້. ໂດຍ ຖ້າວ່າເອົາໄປ ຖ້າວ່າກັບໄປເອົາອີກ ມັນກໍບໍ່ມີຄວາມສຸກ. ໂດຍ ເຂົາກໍບໍ່ໄດ້ມັກເຈົ້າ. ໂດຍ ຢູ່ໄປກໍບໍ່ມີຄວາມສຸກຫຼອກວ່າຕິ. ໂດຍ ລູກສາວບອກເຈົ້າແນວນີ້. ໂດຍ ເຮົາຢູ່ສາມແມ່ລູກແຫຼະ ລູກເວົ້າ ແມ່ເອີຍ ຢ່າກັບ ເທີນເຈົ້າບາບກະເຈົ້າ ລູກຂ້ອຍຢູ່ກັບເຈົ້າແຫຼະແມ່ເອີຍ. ເປັນແນວ ປະກະປະ ເປັນແນວໃດກໍຢູ່ນຳແມ່ນີ້. ໂດຍ ທາງນ້ອງໃຈດີ ອັນນີ້ກະທາງບ່າວຕົ້ນນີ້ກະຂໍເຂົ້າໃຈ ດ້ວຍຄວາມທີ່ແບບວ່າເຖິງພໍ່ບັງເກີດເກົ້າຢູ່ກໍຈິງ ແຕ່ວ່າແບບບໍ່ໄດ້ລ້ຽງມາຕັ້ງແຕ່ນ້ອຍຫັ້ນນະພີ່ນ້ອງເອີຍ ໜີປະຕັ້ງແຕ່ນ້ອຍໆ ແລ້ວບັດນີ້ແຫຼະມັນເກີດແບບວ່າບໍ່ມີຄວາມຜູກພັນເນາະ ບໍ່ມີຄວາມຜູກພັນ. ໂດຍ ໃຫຍ່ມານີ້ກໍແມ່ນໃຫຍ່ພໍ່ຕູ້ແມ່ຕູ້ລ້ຽງ. ໂດຍ ແຕ່ບັດນີ້ໃຫຍ່ເປັນສາວມາແລ້ວ ບັດນີ້ພໍ່ນະວົນມາເອົາແມ່ອີກ. ໂດຍ ອັນນ່າພີ່ນ້ອງ ແລ້ວບັດນີ້ແຫຼະມັນເກີດແບບວ່າບໍ່ມີຄວາມຜູກພັນກັບພໍ່ແລ້ວນະ ແບບໃຫຍ່ມາພັດເຫັນໜ້າພໍ່ຕູ້ແມ່ຕູ້ເນາະ. ເຫັນໜ້າລະຊອກລະຊາວຈັ່ງຊີ້ ບໍ່ເຫັນໜ້າພໍ່. ຄືວ່າຢູ່ໃນຊ່ວງນັ້ນກໍທ່ຽວມາເບິ່ງມາຫຍັງ ກະຊິອັນນັ້ນຢູ່ເນາະ ແຕ່ວ່າບັດບໍ່ໄດ້ໃກ້ເລີຍ. ໂດຍ ບໍ່ໄດ້ໃກ້ເລີຍ. ນັ້ນແຫຼະ ມັນຈຶ່ງເກີດແບບວ່າຄວາມຜູກພັນບໍ່ມີ. ໂດຍ ມັນກໍເລີຍແບບວ່າເຮັດໃຫ້ແບບບໍ່ຄິດວ່າເປັນພໍ່ເລີຍນະ ທີ່ວ່າ ໂດຍ ໄດ້ກໍເນາະ. ໂດຍ ເບິ່ງເວລາພໍ່ມາບໍ່ ຫຼືວ່າອີ່ຫຍັງ ແບບເວົ້າກັບພໍ່ນີ້ ພໍ່ມານີ້ ໃຈດີນີ້ແບບ ບໍ່ ຕາມທີ່ບ່າວຕູນສັງເກດ ແລ້ວກະເບິ່ງ ນ້ອງເພິ່ນຊິບູດ ໜ້າບູດ ແລ້ວກະແບບບໍ່ມີຄວາມສຸກຫັ້ນນະ. ໂດຍ ແມ່ນບໍ່? ໂດຍ ຕາມທີ່ບ່າວຕູນເບິ່ງນະ ນ້ອງເພິ່ນບໍ່ມີຄວາມສຸກຫັ້ນນະ. ຊິເວົ້າງ່າຍໆ ພາສາບ້ານໆເຮົາກະແບບ ຊັງພໍ່ບໍ່ມັກແຫຼະ ແບບຖິ້ມເຮົາໄປແຕ່ນ້ອຍຈັ່ງຊີ້ນະ. ໂດຍທີ່ບໍ່ລ້ຽງດູແລ ບໍ່ເບິ່ງບໍ່ແຍງ. ມັນຈົນໃຫຍ່ແລ້ວຈັ່ງນັ້ນເນາະ. ໂດຍ ມັນໂດດບໍ່ມີຄວາມຜູກພັນນະພີ່ນ້ອງເອີຍ. ມັນຊິວ່າຈັ່ງໃດ ແລະເຈົ້າ ໃນເມື່ອລູກສາວເວົ້າແນວນັ້ນ ແລ້ວເຈົ້າກໍວ່າແນວໃດຊະ? ບໍ່ເອົາ ບໍ່ເອົາ ໂດຍ ບໍ່ເອົາ. ເປີດ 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 ເມື່ອ ກິນບໍ່? ເອີ ເອົາກິນ. ນີ້ແຫຼະ ຢູ່ນຳກັນນີ້ແຫຼະ ສາມຄົນແມ່ລູກນີ້ແຫຼະ ມີແຕ່ວ່າ ຄັນເປັນໄປໄດ້ກໍໄປນອນພຸ້ນແຫຼະ. ໂດຍ ບໍ່ແມ່ນຫຍັງພີ່ນ້ອງເອີຍ ກະຢ້ານກາງຄ່ຳກາງຄືນເນາະ ມາຕອນຄືນນີ້ພັດຍາກອີກເດ້. ໂດຍ ເທື່ອມາແຕ່ນອນກຳລັງມ່ວນ ເພາະວ່າມຸດເຂົ້າໄປປະຕູຫັ້ນພໍແຮງອີກແຫຼະ. ໄດ້ເວົ້າກັບພໍ່ ຂ້ອຍບໍ່ໄດ້ປະ ອ້າວ ບໍ່ໄດ້ປະກະບໍ່ແມ່ນຫຍັງ ຊິເວົ້າຄວາມກັນ ຢ່າກັນແລ້ວ ບໍ່ໄດ້ກ່ຽວອີກກັບເອື້ອຍ. ຄືພໍ່ບໍ່ກ້າ ແມ່ບໍ່ກ້າ ຈະໃຄເວົ້າບໍ່ໄດ້ປະ ຍັງບໍ່ທັນເວົ້າ. ນີ້ເວົ້າຂາດແລ້ວ ຍັງບໍ່ປະກະຄົນຊູຊີແຫຼະ ມັນຢາກໄດ້. ຕົກລົງມີຫຍັງຮຽບຮ້ອຍແລ້ວເນາະ. ໂດຍ ກໍເບິດເທົ່ານັ້ນແຫຼະເນາະ. ໂດຍ ໂອ້ຍ ຄືທາງບ້ານເຮົານີ້ບໍ່ໄດ້ເດ້ເອີຍ. ໂດຍ ຢູ່ນີ້ກໍບໍ່ໄດ້ຄືກັນ ແຕ່ໃຈລາວຢາກໄດ້ແບບລາວຊູຊີ. ລາວບໍ່ຢ້ານເດ້. ໂອ້ຍ ຄຳຢູ່ທາງບ້ານນີ້ ຖ້າມາວຸ່ນວາຍກໍ່ກວນແນວນີ້ນີ້ ເรีຍກວ່າແບບ ຄືເຈົ້າບໍ່ເອົາເດັດຂາດ ແລ້ວຈັ່ງໃດບໍ່ເອົາຕັດ ແລ້ວເພິ່ນສັ່ງເຈົ້າໜ້າທີ່ທະຫານຂອງດອນບ້ານຈັບໄປໂລດເດ້. ນີ້ກໍຄືກັນ ຄັນມາກາງຄືນ ມາກາງເວັນກະຕາມ ຄັນແມ່ນຢາກໃຫ້ລູກຫຼານກະໃຫ້ເງິນຄຳກະກິນຂະໜົມກະຕາມມັນ ມັນຢາກເຂົ້າເຮັດພີ່ເຮັດນ້ອງ. ແຕ່ກາງຄືນນັ້ນບໍ່ໃຫ້ມາ ກາງຄືນມາດີກໍຄືບໍ່ດີແຫຼະ. ຢ້ານເນາະ. ໂດຍ. ຈິດໃຈຄົນເຮົາບາງເທື່ອແມ່ນຢູ່ພີ່ນ້ອງເອີຍ ບາງເທື່ອເນາະ ມັນຄືພໍ່ຕູ້ລາວເວົ້ານະ ມັນເກີດເຫດກໍລະນີແບບຊີ້ກໍຫຼາຍແລ້ວອະ. ໂດຍ. ບາງເທື່ອນີ້ແຫຼະຜິດກັນກັບລູກກັບເມຍ ປະຢ່າຮ້າງກັນ ແລ້ວເກີດຄວາມທີ່ບໍ່ພໍໃຈຂຶ້ນມາ ແລ້ວກໍທຳຮ້າຍຮ່າງກາຍ. ໂດຍ. ມີດແທງລາວອະ ແລ້ວກໍແທງແມ່ເຖົ້ານຳ. ໂດຍ. ຈັ່ງຊີ້ນະພີ່ນ້ອງເອີຍ ມັນລົດຢ້ານແນວນັ້ນລາວອະເນາະ. ໂດຍ. ເຈົ້າກໍຢ້ານຕິແຫຼະ ເຂົ້າໃຈຢູ່ ເຮັດໃດຊັ້ນ. ເອົາ ຈັ່ງໃດກໍມີແຕ່ວ່າສູ້ໆ ເປັນກຳລັງແຮງໃຈໃຫ້ເຮົາກໍໄດ້ ບໍ່ມີຫຍັງທີ່ຈະຊ່ອຍໄດ້ແລະ ນອກຈາກກຳລັງແຮງໃຈ. ມີແຕ່ວ່າໃຫ້ຕັ້ງອົກຕັ້ງໃຈ ຢືນໃຫ້ໝັ້ນ. ໂດຍ. ໃຈໜັກແໜ້ນ. ໂດຍ. ຢູ່ກັບລູກ. ໂດຍ. ຫາຜົວໃໝ່ກໍຍັງໄດ້ຢູ່ດອກ. ໂດຍ. ເຂົາບໍ່ມັກກໍຢ່າ ແລ້ວກໍຢູ່ຜູ້ດຽວແລ້ວກັບລູກ. ຢູ່ກັບນ້ອງໃຈດີນີ້. ໂດຍ. ດູລູກຊາຍນີ້ສາມຄົນແມ່ລູກນັ້ນ. ໂດຍ. ສ້າງເຮືອນສ້າງຊານແລ້ວ ແລ້ວກໍພາກັນຢູ່. ໂດຍ. ເຮັດໃດມັນບໍ່ດີ ເຮົາກໍເຮັດໃດຊະ ຄືຮູ້ແລ້ວກໍ ໂດຍ ຢ່າ ເອົາແຫຼະ ກໍຄືເກົ່າແຫຼະ ທຸກກວ່າເກົ່າອີກ ເອົາ ແຮງໜັກ ແຮງບໍ່ມີຄວາມສຸກ ເອົາໄປກໍໄດ້. ມີແຕ່ວ່າຫາໃໝ່. ໂດຍ. ຢູ່ນຳກັນ ພໍ່ແມ່ກໍແພງ ລຸງກໍແພງ ເພາະເຂົາລ້ຽງຫຍັງ. ຢືມເງິນກໍລາວໃຫ້ ຄັນລາວຢາກຊື້ຢາຊື້ຫຍັງ ຢາສູບຫຍັງກໍລາວໃຫ້ ຊື້ແປ້ງນອກແປ້ງນົວ ແບບວ່າຂໍລາວໃຫ້ ແບບວ່າຢືມແລ້ວລາວໃຫ້ ລົດກໍຢືມກໍລາວໃຫ້ ແບບບໍ່ມີລົດກໍຊ່ຳມີລົດ ຢາກໄປວຽກໄປງານ ເມືອບ້ານເມືອຢາມບ້ານກໍລາວໃຫ້ໝົດເທົ່ານັ້ນ. ເຂົາແພງພໍ່ແມ່ ຮີດກໍເຂົາບໍ່ໄດ້ແຕ່ງ ເຫັນວ່າລູກບໍ່ມີກໍລາວບໍ່ໄດ້ຖາມວ່າເຂົ້າກໍບໍ່ມີ ເຂົ້າກິນກໍບໍ່ມີ ແປ້ງນົວກິນກໍບໍ່ມີ ພໍ່ແມ່ກໍແພງໝົດເທົ່ານັ້ນແຫຼະ. ໄດ້ຍິນຢູ່ ທາງພໍ່ເຈົ້າເວົ້າ ໝົດເທົ່ານັ້ນແຫຼະແພງ. ພໍ່ຕູ້ລາວກໍເວົ້າຢູ່ພີ່ນ້ອງ. ດຽວນີ້ແພງບໍ່ໄດ້ແລ້ວ ຄັນຢາກໄດ້ລະແຕ່ງເອົາ ຄັນເອື້ອຍພ້ອມ ຄັນເອື້ອຍບໍ່ໄດ້ພ້ອມກະ 20 ລ້ານນັ້ນກະບໍ່ເອົາແຫຼະ. ເມື່ອຍດີແລ້ວ ແພງເມື່ອຍແລ້ວ. ຫຼາຍຜູ້ຫຼາຍຄົນເນາະ FC ເພິ່ນກໍເຫັນວ່າ ໂອ້ຍ ສົງໄສເຫັນໃນຄລິບ ທາງແມ່ນ້ອງໃຈດີໄດ້ເງິນນຳອາຈານລາວວ່າຊັ້ນ ເງິນຈາກພໍ່ໃຫຍ່ອາຈານລາວ ເພິ່ນເຫັນມີເງິນຫຼາຍ ໄດ້ກັບມາອີກວ່າຊັ້ນ. ບໍ່ເອົາ. ບໍ່ເອົາ. ໂດຍ. ຢືນຢັນ. ໂດຍ. ຢືນຢັນຕໍ່ໜ້າ FC ຜູ້ເພິ່ນເບິ່ງຢູ່ນີ້. ໂດຍ. ວ່າຜົວຄົນນັ້ນຊິບໍ່ເອົາອີກແລ້ວ ເວົ້າບໍ່ໂລດ. ຜົວຄົນນັ້ນກໍບໍ່ເອົາອີກແລ້ວ. ຕໍ່ໄປຕໍ່ໜ້າອີກ ເອົາຕໍ່ໃໝ່ ຄັນເຂົາມັກ. ຄຳຊິເອົາ ໂດຍ ຄຳຊິເອົາສ້າງຄອບສ້າງຄົວນັ້ນແມ່ນຫາຜູ້ໃໝ່. ໂດຍ. ຜູ້ນີ້ບໍ່ລະ. ໂດຍ. ມາ ຄືຈັ່ງຊີ້ແຫຼະພີ່ນ້ອງເອີຍ ກາກະບາດແຫຼະນີ້ ສູ້ໆ ເຮັດໃດຂອງຄົນເຮົາເນາະ ມີກັນທຸ່ມເທເອີຍ. ໂດຍ. ເປັນກຳລັງແຮງໃຈໃຫ້ເຮົາກໍໄດ້ເນາະ ມີແຕ່ວ່າມື້ແລງເນາະ ກະ ໂດຍ ນອນກະລະມັດລະວັງເລື້ອຍເດີ. ໂດຍ. ກະພະຍາຍາມກາງຄ່ຳກາງຄືນພຸ້ນແຫຼະ ໄປນອນຢູ່ພຸ້ນແຫຼະ ໃຫ້ຢູ່ນຳກັນພຸ້ນແຫຼະເນາະ. ໂດຍ. ນ້ອງດອກແຄ ຫຼາຍຜູ້ຫຼາຍຄົນນຳແດ່. ໂດຍ. ຈັ່ງໄຄແດ່ຫັ້ນນະພີ່ນ້ອງເນາະ. ເອົາ ຈັ່ງໃດກະເປັນກຳລັງແຮງໃຈໃຫ້ ຂອບບຸນຂອບຄຸນທາງພໍ່ຕູນກໍໄດ້ເນາະ ທີ່ເຂົ້າມາຕິດຕາມຮັບຊົມ ແລ້ວກະເປັນກຳລັງແຮງໃຈໃຫ້ກັບພໍ່ຕູນ ແລະ ແມ່ນ້ອງໃຈດີ ທີ່ເຈີບັນຫາຢູ່ ນະຕອນນີ້ເນາະ ກະວຸ່ນວາຍແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ກະເລື່ອງເຮືອນເລື່ອງຊານກະແມ່ນດຳເນີນການຕໍ່ໄປຄືເກົ່າ ນະຕອນນີ້ກະແມ່ນລໍທາງອາຈານລາວ ທີ່ສັ່ງໄມ້ສັ່ງຕອກມາໃຫ້. ໂດຍ. ໃຫ້ມັນມາຄົບ ແລ້ວກະແມ່ນໃຫ້ຊ່າງເພິ່ນມາລົງມືເຮັດ ມາຄົບໄມ້ຄົບຕອກ. ໂດຍ. ແລ້ວກະແມ່ນໄດ້ຍຸກໄດ້ຍໍກະໄຄຢູ່ດອກ. ລໍລຸ້ນລໍຊົມເບິ່ງນຳກັນຕໍ່ໄປພີ່ນ້ອງເອີຍເນາະ. ຈັ່ງໃດກະຝາກເປັນກຳລັງແຮງໃຈໃຫ້ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ໂດຍ. ສຳລັບຄລິບນີ້ ບ່າວຕູນ ລ່ຳລາແຫຼະກັບທາງແມ່ນ້ອງໃຈດີເນາະ. ໂດຍ. ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ. ສະບາຍດີເດີ. ໂດຍ ສູ້ໆ FC ເພິ່ນເບິ່ງໃຫ້ກຳລັງໃຈຫຼາຍ. ໂດຍ. ສູ້ໆ ບໍ່ຍາກ ບໍ່ຍາກເນາະ. ໂດຍ. ໄປ ມາອັນໄມເຮົາແດ່ຈັກໜ້ອຍ. ໂອເຄ ນາງໃຈດີໄປໃສຊະ? ຢ້ານລາວອາບນ້ຳ. ໂອ້ ໄປກັບລຸງເຮີມ ໄປຊື້ໄກ່. ຊື້ໄກ່. ໂດຍ. ບັດເຂົາເປົ່າແຄນມັນລ້ຽງເດ້ ມັນລົ້ມ. ໂອ້ ເຂົາກໍມາປົງໄກ່. ກໍອັນໄປອັນນັ້ນບໍ່ ໄປເຮັດ ໄປແກ້ຄາຍເພິ່ນນັ້ນບໍ່? ໂດຍ. ທີ່ວ່າເປົ່າແຂນນ້ອງລ້ຽງນະ. ໂດຍ. ດີແລ້ວກະ ດີແລ້ວກະໃຫ້ເຂົາ ໄປປົງຄາຍເພິ່ນ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງພີ່ນ້ອງ ຝົນກໍຊິຕົກແລ້ວ. ສຳບາຍດີເດີພີ່ນ້ອງເດີ.